ເດັກນ້ອຍລາວອາຍຸ 3 ປີ ເຂົ້າປິ່ນປົວຢູ່ຄລີນິກແຫ່ງໜຶ່ງໃນປະເທດໄທ ຖືກໝໍໃຊ້ນ້ຳຮ້ອນລວກ ໄດ້ຮັບບາດເຈັບໜັກ. ວັນທີ 31 ຕຸລາ 2025 ສຳນັກຂ່າວຊ່ອງ 3 ຂອງໄທ ລາຍງານຜົນກວດສອບຄລີນິກແຫ່ງໜຶ່ງ ຢູ່ຈັງຫວັດຊົນບູລີ ປະເທດໄທ ກ່ຽວກັບກໍລະນີພໍ່ອາຍຸ 29 ປີ ພາລູກນ້ອຍລາວອາຍຸ 3 ປີ ເຂົ້າປິ່ນປົວຢູ່ຄລີນິກດັ່ງກ່າວ ດ້ວຍອາການເບື້ອງຕົ້ນເປັນໄຂ້. ພໍໄປຮອດຄລີນິກ, ທ່ານໝໍໄດ້ກວດ ແລະ ສັກຢາໃຫ້ເດັກ ຈົນເຮັດໃຫ້ເດັກເກີດອາການຊັອກ. ທ່ານໝໍໄດ້ນຳເອົາຜ້າມາປົກ ແລ້ວໃຊ້ນ້ຳຮ້ອນມາລວກຕາມຕົນຕົວຂອງເດັກ ຈົນເກີດເປັນແຜບວມໜັກ, ຈຶ່ງໄດ້ມີການເຂົ້າແຈ້ງຄວາມຕໍ່ເຈົ້າໜ້າທີ່ຕຳຫຼວດ ເພື່ອຮ້ອງຂໍຄວາມເປັນທຳໃຫ້ລູກ. ລ່າສຸດ, ສຳນັກງານສາທາລະນະສຸກຈັງຫວັດຊົນບູລີ ປະເທດໄທ ໄດ້ເປີດເຜີຍຜົນການກວດສອບຄລີນິກດັ່ງກ່າວ, ພົບວ່າມີໃບປະກອບການຖືກຕ້ອງ, ແຕ່ວິທີການຮັກສາເຮັດໃຫ້ເກີດອັນຕະລາຍຮ້າຍແຮງຕໍ່ຄົນເຈັບ ແລະ ພົບຂໍ້ບົກຜ່ອງຫຼາຍຢ່າງບໍ່ເປັນໄປຕາມມາດຕະຖານທີ່ກຳນົດໄວ້, ຈຶ່ງໄດ້ມີການສັ່ງປິດຄລີນິກດັ່ງກ່າວ 15 ວັນ ແລະ ສັ່ງໃຫ້ປັບປຸງແກ້ໄຂ, ຫາກບໍ່ປະຕິບັດຕາມ ຈະພິຈາລະນາຖອນໃບອະນຸຍາດ, ພ້ອມທັງສົ່ງຂໍ້ມູນຕໍ່ໃຫ້ແພດທະຍະສະພາ ກວດສອບດ້ານມາດຕະຖານວິຊາຊີບເວດສະກຳຖືກຕ້ອງຕາມຂັ້ນຕອນຫຼືບໍ່ ແລະ ກວດສອບຈິລິຍະທຳແຫ່ງວິຊາຊີບແພດຜູ້ກະທຳການຮັກສາຕື່ມ. ປັດຈຸບັນ, ເດັກຊາຍດັ່ງກ່າວໄດ້ຍ້າຍໄປຮັກສາຕົວຕໍ່ຢູ່ໂຮງໝໍຊົນບູລີ, ອາການທົ່ວໄປຄົງທີ່, ຮູ້ສຶກຕົວດີ, ຢູ່ໃນຄວາມເບິ່ງແຍງຂອງທີມແພດຜູ້ຊ່ຽວຊານຫຼາຍສາຂາ. ສຳນັກງານສາທາລະນະສຸກຈັງຫວັດຊົນບູລີຢືນຢັນວ່າ ຈະຕິດຕາມອາການຄົນເຈັບຢ່າງໃກ້ຊິດ, ພ້ອມທັງດຳເນີນຕາມກົດໝາຍຕໍ່ໄປ.